ສະບາຍດີເນາະ ຈາກ ສປປ ລາວ ຊື່ ຈັນຖະໜອມ ພິມມະຈັນ ຫຼື ຊື່ຫຼິ້ນວ່າ ນານາເນາະ. ກະຢາກໃຊ້ເວທີນີ້ດ້ວຍການທີ່ວ່າຂອບໃຈຫຼາຍກ່ອນເນາະ ຜູ້ເປີດໂອກາດໃຫ້ກັບຕົວເອງໃນທຸລະກິດນີ້ ຂອບໃຈດັງໆເລີຍເນາະ ໃຫ້ກັບໝູ່ເນາະ ໝູ່ຮັກຢູ່ທີ່ ສປປ ລາວ ໃນການເປີດທຸລະກິດ ຊຶ່ງເພິ່ນບໍ່ໄດ້ຢູ່ໃນທຸລະກິດນີ້ແລ້ວ ກະຂອບໃຈ ແລ້ວກະມີສິ່ງທີ່ຢູ່ນີ້ຢາກຂອບໃຈທີ່ສຸດເລີຍ ຄືບໍລິສັດ ອໍກາໂນ ເນາະ ທີ່ຜະລິດສິນຄ້າດີໆແບບນີ້ມາໃຫ້ ບໍ່ເລືອກກຸ່ມເນາະ ບໍ່ວ່າຈະເປັນຄົນປະເທດໃດ ຊາດໃດ ເວົ້າພາສາບໍ່ຄືກັນ ແຕ່ສາມາດເຮັດທຸລະກິດໄດ້ເຊັ່ນດຽວກັນເນາະ. ແລ້ວອັນທີສອງກໍຄືລະບົບດີໆເນາະ ລະບົບໂປຣເຊັສ ລະບົບທີ່ສາມາດພັດທະນາໃຫ້ຄົນບໍ່ເກັ່ງມາເປັນຄົນເກັ່ງໄດ້ເນາະ ແລະ ຂອບໃຈທີມເນາະ ທີມໄດມອນທຸກຄົນເນາະ. ນາຮູ້ສຶກວ່າຕົວເອງໄດ້ຄອບຄົວໃໝ່ ໄດ້ຄອບຄົວບໍ່ວ່າຈະເປັນລີດເດີ ນັບຕັ້ງແຕ່ຕຳແໜ່ງ VIP ຂຶ້ນໄປເນາະ ລວມເຖິງທີມຕົວເອງນຳເນາະ ໄດມອນທີ່ເປັນຕົ້ນແບບທີ່ດີ ແລະ ສອນເລື່ອງຂອງລະບົບໃຫ້ກັບນານາເນາະ ແລ້ວກໍຂອບໃຈຕົວເອງທີ່ຕັດສິນໃຈເມື່ອ 2 ປີກ່ອນເນາະ ທີ່ເຮັດໃຫ້ຕົວເອງມາຢືນໃນຈຸດນີ້ 2 ປີກ່ອນ ຈາກທີ່ບໍ່ໄດ້ກິນກາເຟ ແລະ ບໍ່ມີພື້ນຖານທາງທຸລະກິດນີ້ ເຮັດໃຫ້ຕົວເອງມີເປົ້າໝາຍວ່າເດີນໜ້າພຽງຄົນດຽວໃນປະເທດລາວ 2 ປີ ໃນການດຳລົງຕຳແໜ່ງ Sapphire Consultant ແລະ ເພິ່ງຕັດສິນໃຈເມື່ອ 2 ເດືອນກ່ອນໃນການພິຊິດຕຳແໜ່ງ Ruby ຍ້ອນແນວທາງຢາກມາເປັນລີດເດີໃນການຢາກສ້າງ ເປົ້າໝາຍຂອງນານາໃນ 2 ປີກ່ອນກໍຄືຢາກໄດ້ລ້ານຈອກເນາະ ພາສາໄທເອີ້ນວ່າລ້ານແກ້ວນັ້ນເນາະ ພາຍໃນໄລຍະ 2 ປີນີ້ ຍົກກາເຟຢູ່ໃສຂໍລ້ານບາດ ແຕ່ຈະມີຜູ້ໃດທີ່ເດີນຕາມພວກເຮົາເນາະ. ເພາະສະນັ້ນທຸກຄົນໃນຫ້ອງນີ້ຢາກໃຫ້ຕັດສິນໃຈ ແລະ ຈັບມືຮ່ວມກັນ ສປປ ລາວ 8 ລ້ານຄົນຂໍລ້ານຈອກ ປະເທດໄທ 60 ລ້ານ ທ່ານຢາກໄດ້ຈັກຈອກເນາະ. ສ່ວນຄຳຄົມກໍຄື ຄວາມອົດທົນ ພະຍາຍາມ ຈະເປັນลู่ທາງສູ່ຄວາມສຳເລັດ. ຂໍຂອບໃຈ.